ພິທີລົງນາມເອກະສານແລກປ່ຽນໂຄງການຊ່ວຍເຫຼືອຈາກລັດຖະບານຍີ່ປຸ່ນ ໃນໂຄງການພັດທະນາເສດຖະກິດ ແລະ ສັງຄົມ ເພື່ອສະໜອງອຸປະກອນປ້ອງກັນ ແລະ ຟື້ນຟູຜົນກະທົບຈາກໄພພິບັດໃຫ້ແກ່ລາວເຮົາ ມູນຄ່າ 1,000 ລ້ານເຢນ ຫຼືວ່າ 1 ຕື້ກວ່າເຢນ ຈັດຂຶ້ນໃນວັນທີ 12 ທັນວານີ້ ທີ່ກະຊວງການຕ່າງປະເທດ. ຕາງໜ້າລັດຖະບານຂອງລາວເຮົາແມ່ນທ່ານນາງ ຟອງສະໝຸດ ອັນລາວັນ ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ຕາງໜ້າລັດຖະບານຍີ່ປຸ່ນແມ່ນທ່ານ ໂຄອິຊູມິ ຊຶໂຕມຸ ເອກອັກຄະລັດຖະທູດແຫ່ງປະເທດຍີ່ປຸ່ນປະຈຳລາວ ເປັນຜູ້ລົງນາມ, ໂດຍມີຜູ້ຕາງໜ້າຈາກບັນດາກະຊວງ ແລະ ພາກສ່ວນກ່ຽວຂ້ອງຂອງທັງສອງຝ່າຍ ລາວ ແລະ ຍີ່ປຸ່ນ ເຂົ້າຮ່ວມເປັນສັກຂີພະຍານ. ການລົງນາມເອກະສານແລກປ່ຽນໃນຄັ້ງນີ້ ມີຂຶ້ນທ່າມກາງບັນຍາກາດທີ່ສອງປະເທດລາວ ແລະ ຍີ່ປຸ່ນ ພວມສະເຫຼີມສະຫຼອງສາຍພົວພັນທາງການທູດຄົບຮອບ 70 ປີ ແລະ ຄົບຮອບ 60 ປີ ທີ່ລັດຖະບານຍີ່ປຸ່ນໄດ້ສົ່ງອາສາສະໝັກມາປະຕິບັດໜ້າທີ່ຢູ່ລາວ ແລະ ໂຄງການຊ່ວຍເຫຼືອດັ່ງກ່າວ ປະກອບມີການສະໜອງອຸປະກອນ ແລະ ເຄື່ອງກົນຈັກໜັກ ເພື່ອຟື້ນຟູ ແລະ ປັບປຸງສະພາບຂົວ ແລະ ຖະໜົນຫົນທາງ, ໂດຍສະເພາະແມ່ນຕາມເສັ້ນທາງເລກທີ 8 ທີ່ໄດ້ຮັບຜົນກະທົບຢ່າງໜັກໜ່ວງຈາກໄພພິບັດທາງທຳມະຊາດໃນຊ່ວງປີຜ່ານມາ, ເຊິ່ງການປັບປຸງຂົວ ແລະ ຖະໜົນຫົນທາງແມ່ນມີຄວາມຈຳເປັນຢ່າງສູງ ເພື່ອສະໜັບສະໜູນຍຸດທະສາດການເຊື່ອມໂຍງ, ເຊື່ອມຈອດກັບຂົງເຂດ ແລະ ພາກພື້ນຂອງລາວ. ໃນໂອກາດນີ້, ທ່ານຮອງລັດຖະມົນຕີ, ທ່ານນາງ ຟອງສະໝຸດ ອັນລາວັນ ກໍໄດ້ຍົກໃຫ້ເຫັນວ່າ ໄລຍະຜ່ານມາ ລາວໄດ້ປະສົບກັບໄພພິບັດທາງທຳມະຊາດຫຼາຍຂຶ້ນ. ໃນປີ 2025 ນີ້ ກໍໄດ້ປະເຊີນກັບພາຍຸຢ່າງໜັກໜ່ວງຫຼາຍຄັ້ງ, ເຮັດໃຫ້ເກີດມີນ້ຳຖ້ວມ ແລະ ດິນເຈື່ອນ, ເຊິ່ງໄດ້ສ້າງຄວາມເສຍຫາຍຕໍ່ພື້ນຖານໂຄງລ່າງ ແລະ ລະບົບການຄົມມະນາຄົມຂົນສົ່ງ, ກໍຄືໄດ້ສ້າງຄວາມຫຍຸ້ງຍາກຕໍ່ການດຳລົງຊີວິດຂອງປະຊາຊົນລາວບັນດາເຜົ່າ ໃນການເດີນທາງ ແລະ ຂົນສົ່ງສິນຄ້າ, ລວມທັງສົ່ງຜົນກະທົບຕໍ່ການພັດທະນາເສດຖະກິດສັງຄົມຂອງລາວ. ພ້ອມກັນນີ້, ທ່ານຮອງລັດຖະມົນຕີກະຊວງການຕ່າງປະເທດ ກໍໄດ້ຕາງໜ້າລັດຖະບານ ແລະ ປະຊາຊົນລາວ ສະແດງຄວາມຂອບໃຈ, ຮູ້ບຸນຄຸນຢ່າງສູງຕໍ່ລັດຖະບານ ແລະ ປະຊາຊົນຍີ່ປຸ່ນ ທີ່ໄດ້ໃຫ້ການຊ່ວຍເຫຼືອອັນລ້ຳຄ່າໃຫ້ແກ່ລາວໃນຕະຫຼອດໄລຍະຜ່ານມາ. ເຊິ່ງໂຄງການຊ່ວຍເຫຼືອຄັ້ງນີ້ ຈະປະກອບສ່ວນສຳຄັນເຂົ້າໃນການຍົກລະດັບຄວາມອາດສາມາດຂອງການຄົມມະນາຄົມ, ຂົນສົ່ງ ແລະ ການບໍລິການທ່ອງທ່ຽວຢູ່ພາຍໃນປະເທດເຮົາ, ລວມທັງການປັບປຸງຄຸນນະພາບຊີວິດການເປັນຢູ່ຂອງປະຊາຊົນລາວ ແລະ ພັດທະນາຂະແໜງການໂຍທາທິການ ແລະ ຂົນສົ່ງ ໃນເຂດທີ່ໄດ້ຮັບຜົນກະທົບໃຫ້ດີຂຶ້ນເປັນກ້າວໆ. ໃນໂອກາດດຽວກັນນີ້, ທ່ານເອກອັກຄະລັດຖະທູດຍີ່ປຸ່ນປະຈຳລາວ ກໍໄດ້ຕີລາຄາສູງຕໍ່ການພົວພັນຮ່ວມມືສອງຝ່າຍຍີ່ປຸ່ນ-ລາວ ໄລຍະຜ່ານມາ ແລະ ໂຄງການດັ່ງກ່າວ ແມ່ນໜຶ່ງໃນຫຼາຍໆໂຄງການທີ່ເປັນບຸລິມະສິດສຳຄັນໃນການຮ່ວມມືລະຫວ່າງລັດຖະບານຍີ່ປຸ່ນ ແລະ ລັດຖະບານລາວ ເພື່ອສະໜັບສະໜູນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ທ້າຍສະໄໝຂອງລາວເຮົາ ແລະ ສະແດງຄວາມໝາຍໝັ້ນວ່າ ຈະສືບຕໍ່ເຮັດວຽກຮ່ວມກັບຝ່າຍລາວຢ່າງໃກ້ຊິດ, ສືບຕໍ່ສົ່ງເສີມສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມທີ່ມີມາແຕ່ດົນນານ, ກໍຄືການເປັນຄູ່ຮ່ວມຍຸດທະສາດຮອບດ້ານຂອງສອງປະເທດຍີ່ປຸ່ນ-ລາວ ໃຫ້ໄດ້ຮັບການພັດທະນາຍິ່ງຂຶ້ນ, ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດຍີ່ປຸ່ນ ແລະ ລາວໃນຊຸມປີຕໍ່ໜ້າ.